ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ ກິນອາຫານເປັນຢາ, ເຊິ່ງເປັນຫົວຂໍ້ທີ່ສຳຄັນຫຼາຍ. ມື້ນີ້ແມ່ຄູນດີ ຈັນທະຈັກ ເພິ່ນມາຮ່ວມສົນທະນາ ແລະ ໃຫ້ຄວາມຮູ້ກ່ຽວກັບກິນອາຫານໃຫ້ເປັນຢາ. ຕອນນີ້ເພິ່ນຢູ່ນຳລາຍການຂອງພວກເຮົາແລ້ວ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ເຈົ້າ, ຢາກໃຫ້ແມ່ເວົ້າເຖິງກິນອາຫານໃຫ້ເປັນຢາເນາະ, ກິນແບບໃດເພື່ອສຸຂະພາບ ຫຼືວ່າກິນແບບໃດ ຖ້າວ່າກິນບໍ່ຖືກວິທີ ມັນຈະສົ່ງຜົນກະທົບຕໍ່ຮ່າງກາຍຂອງເຮົາແນວໃດ? ເຈົ້າ. ໂດຍ ຄັນເວົ້າເຖິງເລື່ອງການກິນອາຫານເປັນຢາເນາະ, ໂດຍ ພວກເຮົາກໍຈະເຄີຍໄດ້ຍິນເນາະ ວ່າກິນອາຫານໃຫ້ເປັນຢາເລີຍ. ເພາະວ່າພວກເຮົາເວົ້າກ່ຽວກັບເລື່ອງການຮັກສາສຸຂະພາບຕາມຫຼັກທຳມະຊາດເນາະ, ໂດຍ ເຮົາຕ້ອງໄດ້ອີງໃສ່ທຳມະຊາດ ໂດຍ ເນາະ. ຄືກິນຈັ່ງໃດໃຫ້ເປັນຢານີ້ ພວກເຮົາຕ້ອງມາເຂົ້າໃຈ ແລະ ມາຮູ້ສາມຢ່າງ. ໂດຍ ໂດຍ ໂອ້ ໂດຍ ສາມຢ່າງແບບໃດ? ໜຶ່ງຄືເຂົ້າໃຈ ແລະ ຮູ້ຈັກອາຫານ ໂດຍ ແຕ່ລະຊະນິດເນາະ. ໂດຍ ອາຫານແຕ່ລະຊະນິດເປັນຈັ່ງໃດ? ພວກນີ້ເປັນອາຫານຍ່ອຍງ່າຍບໍ່? ເປັນອາຫານຍ່ອຍຍາກບໍ່? ໂດຍ ພວກນີ້ເປັນອາຫານທີ່ກິນແລ້ວມີສັບພະຄຸນແນວໃດ? ໂດຍ ມີລິດທາງຢາບໍ່? ເຮັດໃຫ້ມີຄວາມຮ້ອນບໍ່ ຫຼືວ່າເພີ່ມ ລົດຄວາມເຢັນ ໂດຍ ເຮັດໃຫ້ອຸນຫະພູມຂອງເຮົາປ່ຽນເນາະ. ສະນັ້ນນະ ການກິນອາຫານນີ້ ພວກເຮົາມາຮູ້ຈັກໂຕອາຫານກ່ອນເນາະ. ໂດຍ ຕ້ອງຮູ້ອາຫານນັ້ນເປັນອາຫານທີ່ເປັນປະໂຫຍດສຳລັບຮ່າງກາຍຂອງເຮົາບໍ່? ຈັດຢູ່ປະເພດໃດ? ໂດຍ ຈັດຢູ່ໝວດໂປຣຕີນບໍ່? ຈັດຢູ່ໝວດຄາໂບໄຮເດຣດບໍ່ ຫຼືວ່າຈັດຢູ່ໃນພວກໄຂມັນບໍ່ ຈັ່ງຊີ້ ໂດຍ ເນາະ. ແລ້ວເວລາທີ່ພວກເຮົາຮູ້ຈັກວ່າສິ່ງທີ່ພວກເຮົາຈະກິນເຂົ້າໄປນີ້ ໂດຍ ມັນມີປະໂຫຍດແນວໃດເນາະ. ບາງເທື່ອນີ້ພວກເຮົາກໍເຄີຍເຫັນເນາະ ວ່າ ອັນນີ້ດີແລ້ວພວກເຮົາກໍກິນ ແຕ່ອັນນີ້ ໂດຍ ມັນກໍເກີນເນາະ. ເພາະວ່າເວລາທີ່ພວກເຮົາໄດ້ຍິນວ່າ ອັນນີ້ດີໃດ໋ ພວກເຮົາຈະມັກວ່າ ໄປພາກັນກິນ ສັດທາ ສັດທາເນາະ ຈະໄປກິນໂລດເນາະ. ອັນນີ້ຕ້ອງໄດ້ຮູ້ຈັກເນາະ ແລະ ເປັນອາຫານທີ່ຢູ່ໃນທ້ອງຖິ່ນເຮົາບໍ່? ໂດຍ ເປັນອາຫານທີ່ເກີດຂຶ້ນຢູ່ໃນສະພາບແວດລ້ອມທີ່ເຮົາຢູ່ບໍ່? ເພາະວ່າອາຫານບາງຢ່າງເນາະ ມັນຈະເໝາະກັບຄົນອີກຖິ່ນໜຶ່ງເນາະ. ຄືເຮົາຢູ່ໂຊນປະເທດທີ່ມີຄວາມຮ້ອນເນາະ ໂດຍ ແລະ ອາຫານບາງປະເພດທີ່ເຂົາເຈົ້າກິນຢູ່ເຂດໜາວ ມັນຈະຕ່າງເນາະ ໂດຍ ແລະ ສະນັ້ນຫັ້ນ ບາງເທື່ອຫັ້ນ ມັນກໍເປັນອາຫານທີ່ເຮັດໃຫ້ພວກເຮົາເຈັບໄດ້ເນາະ ໂດຍ ພວກເຮົາຈະເຫັນດອກວ່າ ອາຫານນີ້ເປັນອາຫານຕາມກະແສນິຍົມບໍ່? ເປັນອາຫານທີ່ມາແຕ່ປະເທດທີ່ຈະເລີນແລ້ວຄືຊິຄັກແມ່ນບໍ່? ໂດຍ ຄືພວກເຮົາເຄີຍເຫັນ ປັດຈຸບັນແລ້ວກໍມີເນາະ ໂດຍ ໃຫ້ພວກເຮົາເຫັນຫຼາຍໆເນາະ ກໍຄືພວກອາຫານທີ່ມີພວກພະລັງງານສູງຫັ້ນແຫຼະ ໂດຍ ຄືກັນ ເປັນພວກພິດຊາບໍ ແມັກໂດນັລ ໄອ້ສັງ ແຮມເບີເກີບໍ ໂດຍ ຈັ່ງຊີ້ ຫຼືວ່າເປັນພວກແຊນວິດບໍ ທີ່ພວກເຮົາອາດຈະຮູ້ຈັກວ່າມັນເປັນອາຫານທີ່ ໂອ້ ກິນແລ້ວຫຼູ ເຮົາກໍ ໂດຍ ແບບມີເກດອີ່ສັງແບບນີ້ ແລະ ບາງຄັ້ງນີ້ພວກເຮົາ ອາຫານນີ້ມັນຈະເຮັດໃຫ້ພວກເຮົາຮູ້ສຶກວ່າຢາກ ພວກເຮົາມັກແນວນີ້ ເຮົາມັກນະ ຕາມໃຈ ຕາມທີ່ພວກເຮົາເຄີຍກິນ ວ່າອັນນີ້ພວກເຮົາຈະກິນແລ້ວພວກເຮົາຈະຮູ້ສຶກວ່າມັນດີໃຈ ໃຈມັນພໍໃຈ ແບບວ່າ ໂດຍ ມັນມັກເນາະ ແລ້ວກໍເປັນອາຫານທີ່ບາງຄັ້ງນີ້ ເວລາທີ່ພວກເຮົາເຮັດວຽກເຮັດງານເນາະ ໂດຍ ພວກເຮົາກໍຈະກິນອາຫານທີ່ມັນຟ້າວ ມັນດ່ວນ ມັນບໍ່ມີເວລາເຮັດ ແລ້ວກໍເອົາແບບສຳເລັດຮູບມາຈັ່ງຊີ້. ແຕ່ວ່າມັນເປັນພໍແກ້ໄຂບໍ່? ແກ້ໄຂ ຖ້າວ່າບໍ່ມີອາຫານອັນນັ້ນ ເຮົາກໍບໍ່ສາມາດຈະເຮັດວຽກໄດ້ ໂດຍ ແຕ່ວ່າອາຫານທີ່ເປັນຢາແທ້ໆນີ້ ໜຶ່ງມາຕ້ອງຮູ້ຈັກວ່າສັບພະຄຸນຂອງອາຫານນັ້ນເປັນຈັ່ງໃດ ໂດຍ ແລະ ອັນທີສອງ ບາດນີ້ ອັນທີສອງນີ້ຕ້ອງເຂົ້າໃຈ ແລະ ຮູ້ຈັກ ສະພາບແວດລ້ອມອ້ອມຂ້າງຂອງເຮົາທີ່ເຮົາຢູ່ຕອນນັ້ນແຫຼະ ຕອນທີ່ເຮົາຈະກິນຄາບນັ້ນແຫຼະເນາະ. ໂດຍ. ຄືຕ້ອງຮູ້ວ່າເຮົາຢູ່ເຂດໃດ ໂດຍ. ອາກາດແບບໃດ ແລະອາຫານນີ້ຄວນຈະເປັນແບບໃດເນາະ. ແລ້ວຖ້າວ່າຮູ້ຈັກແບບນັ້ນແລ້ວ ເຮົາ ເວລາທີ່ເຮົາກິນນີ້ມັນມີສຳຄັນບໍ່? ເວລາໃດທີ່ເຮົາກິນ ໂດຍ ໂດຍ. ຫຍັງ ເວລາໃດກິນເຜັດ ກິນເຄັມ ຫຼືວ່າກິນຈາງ? ແມ່ນໆໆ ອັນນັ້ນນີ້ນະ ເວລາທີ່ພວກເຮົາຮູ້ວ່າ ສະພາບແວດລ້ອມຂອງເຮົານີ້ ເຮົາຢູ່ເຂດໃດ ອາຫານຄວນຈະເປັນຈັ່ງໃດແລ້ວ ໂດຍ ເຮົາຍັງມາຮູ້ຈັກເວລາຂອງມື້ອີກ. ເວລາຂອງມື້ ຄືລູກຖາມເມື່ອກີ້ວ່າຈະກິນຫຍັງ ລົດແບບໃດເນາະ. ໂດຍ. ຄືແຕ່ລະມື້ນີ້ ມື້ໜຶ່ງນະ ເພິ່ນຈະແບ່ງເປັນສາມເວລາ ໂດຍ ເນາະ ສາມໄລຍະ ຄືແຕ່ 6 ໂມງເຊົ້າ ຮອດ 10 ໂມງເນາະ. ໂດຍ. ອັນນີ້ເປັນຊ່ວງທີ່ເຢັນ ເປັນຊ່ວງທີ່ເຢັນ ອາກາດກໍຍັງເຢັນຢູ່ ແມ່ນບໍ່? ເຮົາຕື່ນມານະ ແລ້ວກໍເປັນເວລາຂອງນ້ຳ ເປັນເວລາຂອງທາດນ້ຳ. ໂດຍ. ຖ້າວ່າເຮົາຫາກໄປກິນອາຫານທີ່ເຢັນ ມັນຈະເຮັດໃຫ້ເຮົາອືດ ແລະສະນັ້ນມັນຄວນກິນອາຫານທີ່ອອກລົດສົ້ມໜ້ອຍໜຶ່ງ. ໂດຍ. ລົດສົ້ມທີ່ພວກເຮົາມີຢູ່ນຳຜັກ ແມ່ນບໍ່? ໂດຍ. ຜັກບາງອັນມັນກໍອອກສົ້ມໆ. ໂດຍ. ຜັກຫຍັງ ຜັກຕິ້ວສົ້ມ ຜັກອີ່ສັງທີ່ມັນອອກລົດສົ້ມ ຫຼືໝາກໄມ້ ໂດຍ ໝາກໄມ້ທີ່ອອກສົ້ມນຳ ສົ້ມນຳເນາະ ມັນຈະເຮັດໃຫ້ພວກເຮົາໄດ້ຮັບຫຍັງ ວິຕາມິນຊີ. ໂອ້. ເຄີຍໄດ້ຍິນເນາະ. ໂດຍ. ວິຕາມິນຊີນີ້ຈະຊ່ວຍເຮັດໃຫ້ເລືອດໄຫຼວຽນດີ ໂດຍ ເນາະ ແມ່ນບໍ່? ແລ້ວກໍຈະເຮັດໃຫ້ສ້າງພູມຕ້ານທານໃຫ້ກັບຮ່າງກາຍເນາະ. ນີ້ເພິ່ນວ່າຕ້ອງກິນວິຕາມິນຊີຫຼາຍໆ ຜິວຍັງຄ່ອຍຈະງາມ ແມ່ນບໍ່? ໂດຍ. ສະນັ້ນແຫຼະ ອັນນີ້ກໍເປັນປະເດັນໜຶ່ງທີ່ຕື່ນເຊົ້າມາ ເຮົາອາດຈະກິນອາຫານທີ່ໃຫ້ມັນຖືກເໝາະກັບ ໂດຍ ຊ່ວງອາກາດເນາະ. ໂດຍ. ອາກາດຢູ່ຊ່ວງໃດ ຊ່ວງນັ້ນເປັນລະດູໃດ ພວກເຮົາຈະຕ້ອງໄດ້ຮູ້ວ່າສະພາບແວດລ້ອມເຮົານີ້ຢູ່ເຂດໃດ ປະເທດໃດ ໂຊນໃດ ໂດຍ ແມ່ນບໍ່? ແລະມາຢູ່ລະດູໃດ ແລະຈະເປັນຄາບອາຫານເຊົ້າຫຼືແລງ ໂດຍ ຫຼືສວຍຈັ່ງຊີ້ ມັນກໍຈະຕ້ອງໄດ້ເຂົ້າໃຈ ຮູ້ເຂົ້າໃຈຕົວນີ້. ຖ້າວ່າເປັນຊ່ວງ 10 ໂມງຮອດ 2 ໂມງ ອັນນີ້ຈະເປັນຊ່ວງທີ່ຮ້ອນລະ. ໂດຍ. ຮ້ອນ ເຮົາຈະກິນຫຍັງ ມັນເປັນທາດໄຟ ສະນັ້ນເຮົາຈະຄວນກິນອາຫານທີ່ເຮັດໃຫ້ລົດໄຟໜ້ອຍໜຶ່ງເນາະ. ໂດຍ. ຄືພວກລົດຈືດ ລົດເຢັນເນາະ. ໂດຍ. ຜັກໃບຂຽວເນາະ. ຜັກໃບຂຽວຈະຊ່ວຍໃຫ້ພວກເຮົາໄດ້ຮັບວິຕາມິນ ໄດ້ຮັບສານເອນຊາຍເນາະ. ໂດຍ. ຊ່ວຍຮ່າງກາຍຂອງເຮົາ ເຮັດໃຫ້ເຮົາມີພູມຕ້ານທານ ໂດຍ ເນາະ. ແລະ 2 ໂມງຮອດ 6 ໂມງແລງ ເປັນຊ່ວງເວລາຂອງລົມ. ສະນັ້ນອາຫານທີ່ພວກເຮົາກິນຊ່ວງແລງກໍຄວນເປັນອຸ່ນໆ ຮ້ອນໆເນາະ ຄືພວກອອກລິດຮ້ອນແດ່ ໂດຍ ເປັນກະເພົາ ຜັດກະເພົາ ເປັນອີ່ສັງ ໂດຍ ຜັກອີ່ສັງທີ່ມັນເປັນສະໝຸນໄພອອກລິດຮ້ອນໜ້ອຍໜຶ່ງ ໂດຍ ເນາະ ມັນກໍຈະຊ່ວຍເນາະ ໃຫ້ລົມມັນບໍ່ຕຶງ ໃຫ້ມັນໝູນວຽນດີເນາະ. ແລະຂໍ້ທີສາມ ໂດຍ ເຮົາກໍຈະຕ້ອງເຂົ້າໃຈ ແລະ ຮູ້ຈັກສະພາບສຸຂະພາບຂອງເຮົານີ້ນະ ໂດຍ ວ່າເຮົາເປັນຈັ່ງໃດ ຕອນນີ້ເຮົາຮູ້ສຶກມຶນບໍ່ ເຮົາຮູ້ສຶກອືດບໍ່ ເຮົາຮູ້ສຶກ ຫຼືເຮົາມີພະຍາດປະຈຳໂຕຫຍັງ ໂດຍ ເນາະ ເປັນຄວາມດັນບໍ່ ເປັນໄຂມັນບໍ່ ເປັນເບົາຫວານບໍ່ ຫຼາຍອັນທີ່ພວກເຮົາເຄີຍເຫັນພະຍາດປະຈຳໂຕເນາະ ໂດຍ ໂດຍ ເຮົາມີພະຍາດປະຈຳໂຕຫຍັງ ເຮົາກໍຈະເບິ່ງວ່າ ອັນນີ້ ອາຫານອັນນີ້ກິນແລ້ວມັນເໝາະກັບອັນນີ້ບໍ່ ເພື່ອເຮັດຈັ່ງໃດເຮົາກິນອາຫານໃຫ້ເປັນຢາ ໃຫ້ຢານີ້ມາຊ່ວຍໃຫ້ສຸຂະພາບເຮົາຟື້ນຟູ ໂດຍ ຫຼືວ່າດີຂຶ້ນ. ໂດຍ ໂຕນີ້ແຫຼະຖືວ່າເປັນສຳຄັນທ່ານຜູ້ຊົມ ເພາະວ່າຫຼາຍໆທ່ານອາດຢາກຮູ້ເນາະວ່າວິທີກິນແບບໃດ ຖືວ່າ ໂດຍ ບາງຄົນທີ່ວ່າເປັນພະຍາດໃນໂຕແລ້ວເນາະ ໂດຍ ເຮົາຄວນລະວັງກິນແບບໃດ ໂດຍ ອັນນີ້ຄືດັ່ງ ໂດຍ ແມ່ເວົ້າມານີ້ ຄ່ອນຂ້າງວ່າຊັດເຈນ ແລ້ວກະ ໂດຍ ຖືກກັບຊີວິດປະຈຳວັນຫຼາຍໆຄົນນີ້ເນາະ. ໂດຍ ໂດຍ ສຳຄັນເຮົາກໍຄວນເຄື່ອນໄຫວແດ່ເນາະ. ໂດຍ. ເພາະວ່າເວລາທີ່ລົມມັນຕຶງ ເຮົາກໍຕ້ອງໄດ້ໄປຍ່າງໄປຮັດກາຍ ແບບຖ້າວ່າຄ່ຳຫຼາຍກໍບໍ່ຄວນຮັດກາຍແບບອັນນ່າໜັກຫຼາຍ. ໂດຍ ຖ້າວ່າຢູ່ຊ່ວງ 3-4 ໂມງ ອັນນີ້ໂອເຄຢູ່ ແຕ່ວ່າຫຼັງ 5 ໂມງ 6 ໂມງໄປແລ້ວ ຖ້າເຮົາອອກກຳລັງກາຍເພື່ອ ເຮົາກໍຍ່າງເພື່ອໃຫ້ລົມ ໂດຍ ເພື່ອໃຫ້ອັນນັ້ນມັນໝູນວຽນແດ່ເນາະ. ເຈົ້າ ຄືດັ່ງທີ່ວ່າແມ່ໄດ້ອະທິບາຍແລ້ວເນາະ ໄດ້ເວົ້າໄປເຖິງກິນອາຫານໃຫ້ເປັນຢາເນາະ ກິນແບບໃດ ແລ້ວກໍກິນໃຫ້ຖືກວິທີ ໂມງໃດທີ່ເຮົາກິນອາຫານປະເພດໃດ ກິນໃນເຂດໃດ ຄືດັ່ງແມ່ຄຸນດີໄດ້ສົນທະນາໄປນັ້ນ ເອົາຂໍ້ມູນມາໃຫ້ທ່ານຜູ້ຊົມໄດ້ຮູ້ເຖິງສະພາບແວດລ້ອມ ໂດຍ ອ້ອມຂ້າງເນາະ ໂດຍ ຄືຊັດເຈນລະ. ໂດຍ ຂ້າພະເຈົ້າເຊື່ອວ່າ ຖ້າທຸກຄົນປະຕິບັດໄດ້ຕາມດັ່ງທີ່ແມ່ຄຸນດີໄດ້ອະທິບາຍ ເອົາຂໍ້ມູນທີ່ດີໆມາໃຫ້ທ່ານຜູ້ຊົມໄດ້ຮັບຊົມ ປະຕິບັດໄດ້ ສຸຂະພາບກໍຈະດີ. ທ່ານຜູ້ຊົມ ມາຮອດນີ້ໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ ໃຈ.